ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງ FC ທຸກຄົນເນາະ. ມື້ນີ້ກະອອກມາກ່ຽວເຂົ້າຄືເກົ່າພີ່ນ້ອງ. ອັນນີ້ຫາກະກຳລັງມາຮອດໄຮ່ເນາະ, ຮອດໄຮ່ຫາກະເລີ່ມກິນເຂົ້າພີ່ນ້ອງ. ມາກິນເຂົ້ານຳກັນເລີຍພີ່ນ້ອງ. ເອົາ ທຸກຄົນ ຫຼັງຈາກເຮົາກິນເຂົ້າແລ້ວ ເຮົາກະໄປກ່ຽວເຂົ້າເລີຍພີ່ນ້ອງ. ສະບາຍດີ ສະບາຍດີ ມາກ່ຽວເຂົ້າຄືເກົ່າພີ່ນ້ອງເອີຍ. ກ່ຽວເຂົ້າກ້ອຍ ຊ້າແດ່. ນີ້ແຫຼະວິຖີຊີວິດຊົນເຜົ່າກະໂດພີ່ນ້ອງເອີຍ. ອາຊີບກະເຮັດໄຮ່ ອາຊີບເຮັດໄຮ່ນີ້ກະປະບໍ່ໄດ້ພີ່ນ້ອງເອີຍ. ອາຊີບຫຼັກແຫຼະນີ້ ຊົນເຜົ່າກະໂດນີ້ ອາຊີບຫຼັກແຫຼະເຮັດໄຮ່ນີ້. ສະບາຍດີ ສະບາຍດີ FC ມາເດີ ມາກ່ຽວເຂົ້າຊ່ອຍເດີ. ໂອ້ ບັນຍາກາດຄັກຫຼາຍມື້ນີ້ພີ່ນ້ອງ ບົດ ໂອ້ໂຕ ທຳມະຊາດກໍສວຍງາມພີ່ນ້ອງເອີຍ. ມື້ນີ້ບໍ່ຕົກພີ່ນ້ອງ ຝົນເຊົາຕົກແລ້ວບັດນີ້. ໂອ້ຍ 2-3 ວັນຝົນຕົກ ບໍ່ໄດ້ມາກ່ຽວເລີຍ ໄປບໍ່ໄດ້ ທາງຍາກແດ່ ເພື່ອຊິຮອດໄຮ່ກໍພໍແຮງພີ່ນ້ອງເອີຍ. ໂຕ ບັນຍາກາດມື້ນີ້ຄັກໆໆ ຄັກຂະໜາດ. ໂອ້ຍ ແສນງາມເລີຍ. ອຸດົມສົມບູນພີ່ນ້ອງເອີຍ ທຳມະຊາດງາມ ມີກົກໄມ້ ປ່າໄມ້. ແລ້ວກໍມີພູເຂົາພີ່ນ້ອງເອີຍ. ໂຕ ຄັກໆໆ. ນີ້ ກ່ຽວໄໝ ໄດ້ກ່ຽວຮະ ນີ້ກ່ຽວ ເອົາ ໄປ ໄປກ່ຽວເຂົ້າ. ມື້ນີ້ກະລູກສາວກໍພັກໂຮງຮຽນ ກໍມາຊ່ອຍພໍ່ແມ່. ເອົາ ກໍປະມານນີ້ເນາະທຸກຄົນເນາະ ກໍຢ່າລືມສົ່ງກຳລັງໃຈໃຫ້ບ່າວງຸຍວິໄລນະເດີ ເພື່ອຈະໄດ້ກຳລັງໃຈພີ່ນ້ອງເອີຍ ອັບເດດຄລິບຕໍ່ໄປໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຢູທູບບ່າວງຸຍເດີ. ເອົາ ກໍປະມານນີ້ເນາະທຸກຄົນ ຄລິບນີ້ກໍຂໍລາສ່ຳນີ້ເດີ.